26 ປີ. ໂອ້ ໂຕ ເມຍ 20 ປາຍປີບາດນີ້. ໂອ້ ເອົາໃຫຍ່ກໍເອົາມາແຫຼະເນາະ ນ້ອຍກໍເອົາມາແລ້ວ ເບິດແລ້ວ 10 ປາຍກໍເອົາມາແລ້ວ. ເອີ 10 ປາຍກໍເອົາມາແລ້ວ ແລ້ວກໍພໍປານນັ້ນ ບາດນີ້ຊິເອົາເບິ່ງອີກບາດນີ້ ຫາກຕາມຜູ້ນີ້ຜູ້ນັ້ນ ຫາເອົາໃໝ່ລາວວ່າ ໂຢ ໄຫວບໍ່ແຫຼະຕູ້ຈານ ເອົາໃໝ່ໄດ໋ ລາວບອກນະ. ຈັ່ງວ່າແຫຼະ ໃຈຄິດນີ້ ຄັນວ່າເນື້ອໜັງສົມບູນຄືຄູ່ມື້ນີ້ນັ້ນ ໂຢ ໂຢ ບໍ່ໄດ້ເຫິງໃດ໋ ໂຢ ປີໜ້າຈັ່ງມາເບິ່ງໂລດແລ້ວເນາະ. ເອົາແລ້ວ ຂ້ອຍແນ່ໃຈເນາະ ບໍ່ໃຫ້ຂາດ ບໍ່ໃຫ້ວິດເດືອນ 3 ດອກນີ້. ອໍ ໂຕ ຂ້ອຍຄິດນີ້ນະ ຄືສະໄໝຄູ່ມື້ນີ້ນະ ຫາກເວົ້າບໍ່ໄດ້ແມ່ນບໍ່? ເອີ ຜີຂ້າມ້າຢຽບກໍເວົ້າບໍ່ເປັນແລ້ວ ຄັນວ່າຄືຊຸມື້ນີ້ບະ ຂ້ອຍວ່າບໍ່ຂ້າມເດືອນ 3 ເດີປີໜ້ານີ້. ເອົາແລ້ວ ແລ້ວ ລາວກໍບໍ່ໄດ້ຂັດຂີນແນວໃດ ລາວວ່າໄດ້ກໍໄດ້ ລາວວ່າເຈົ້າຢາກໄດ້ ຂ້ອຍກໍຊິໃຫ້ໄດ້. ພ້ອມຢູ່ແມ່ນບໍ່ຕູ້ຈານ? ເຈົ້າບໍ່ໄດ້ກິນຢູກກິນຢາບໍ່? ລາວວ່າບໍ່ກິນ ລາວວ່າກິນ ໂຕ ຂ້ອຍບໍ່ເຄີຍກິນຢາ ລາວວ່າ. ເອີ ຕາມເຈົ້າແຫຼະ ວ່າແນວນັ້ນ ຂ້ອຍກໍ ທຸກຄົນ ເປີດພາບມາກໍຢູ່ທີ່ນາຕູ້ກ່ອນຄືເກົ່າເນາະ. ຜູ້ ບ່າວແຫຼແຕ່ງໂຕຫຼໍ່ແທ້ມື້ນີ້ ຊິໄປທາງໃດວະ? ມາມອບເບຍໃຫ້ພໍ່ໃຫຍ່ບໍ່ໄດ້? ແມ່ນໃຊ່ບໍ່? ຊື້ເບິດເທົ່າໃດວະ 200,000 ບໍ່? ແສນປາຍບໍ່ໄດ້ 200,000. ໂອ້ ຄືວ່າມອບເບຍ ດອງພຸ້ນໄດ໋ ງານດອງພຸ້ນໄດ໋. ໂອ້ ຄິດວ່າງານດອງບ່າວແຫຼນະ. ບ່າວແຫຼຍັງບໍ່ເອົາງ່າຍ ບ່າວແຫຼ ບໍ່ ແນວນັ້ນບໍ່? ຈັ່ງໃດ FC ເຈົ້າລະເນາະຊິຊ່ອຍ. ຖາມ FC ກັນໄດ້ຊະເດີ. ເອີ ເຂົ້າໄປໂອ້ລົມນຳອັນ ໂອເຄ ເຂົ້າໄປໂອ້ໄປລົມນຳຕູ້ເພິ່ນກ່ອນນະທຸກຄົນ. ທຸກຄົນເນາະ ມາເຈີກັນຄືເກົ່າມື້ນີ້ ນາຕູ້ກ່ອນທຸກຄົນ ມື້ນີ້ເພິ່ນນັ່ງຢູ່. ເອົາເມຍໃໝ່ນີ້ກໍ ເຮົາມີຂອງມາຝາກເພິ່ນມື້ນີ້ເນາະ. ໄດ້ຍິນຂ່າວວ່າງານແຕ່ງເພິ່ນຕິ? ງານແຕ່ງງານຜູກແຂນ ແມ່ນຫຍັງຄືກັນ ເອົາທາງໃຫ້ກໍຄືກັນ ທາງໃໝ່ນີ້ກໍບໍ່ຄື ຄືໃຫ້ເກົ່າ. ສະບາຍດີພໍ່ຕູ້. ສະບາຍດີພໍ່ຕູ້. ຂອບຄຸນຫຼາຍໆ ອັນນີ້ກໍລູກຫຼານນີ້ມາຊ່ວຍ ມີແຕ່ຄົນມາຊ່ອຍ. ບໍ່ທັນຮອດມື້ງາມຍາມດີ ເປັບຊີ ເປັບຊີ. ໂດຍ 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 ເດີ ໂດຍ ໄດ້ຜູ້ລະຢ່າງເນາະນີ້. ອັນນີ້ບ່າວແພດນ້ອຍນີ້ ໂດຍ ນີ້ໂຕນີ້ ອັນນີ້ບ່າວແຫຼ ອັນນີ້ບ່າວຫຍັງກໍນີ້ນະ? ບ່າວສີລັດ. ບ່າວສີລັດບໍ່? ອັນດຽວບ່າວແຫຼອີກ ເນາະ. ຢ່າລືມມາຟ້ອນລຳວົງແດ່ເນາະ ຕຸຈານເນາະ. ສ່ຳດາລາພໍ່ໃຫຍ່ ວ້າວ ຮອດບໍ່ກົດ ເມຍນີ້ ແມ່ນແຫຼະ ມັກໃນໃຈແລ້ວບໍ່ພໍ່ໃຫຍ່? ເອີ ກໍບໍ່ເວົ້າແນວນັ້ນກໍດີ ຄັນວ່າເຮົາບໍ່ມັກແທ້ເນາະ ເຮົາຊິເອົາມາໄດ້ໃດ ກໍເອົາມາບໍ່ໄດ້. ຂ້ອຍກໍຂຶ້ນໄປເບິ່ງຊະກ່ອນ ຂຶ້ນໄປເບິ່ງລາວກໍນັ່ງລົງມາແລ້ວ ແມ່ນອະດີບໍ່? ແລ້ວໝໍຫຼາຍລະຖາມລາວ ເຈົ້າ ເອົາໄດ້ບໍ່? ວ່າຊັ້ນ ເອົາໄດ້ ຂ້ອຍບໍ່ຕີດອກ. ສະແດງວ່າພໍ່ໃຫຍ່ນີ້ມັກເລີຍເນາະ. ແມ່ນ ເອີ ໄປແລ້ວເອົາໄດ້ ພໍ່ໃຫຍ່ ຮັກລາວແພງຂ້ອຍ ວ່າຊີ້ລາວ. ແລ້ວກໍໝໍຫຼາຍກໍມາຖາມຂ້ອຍອີກ ເຈົ້າເອົາໄດ້ບໍ່? ອ້າຍເອົາໄດ້. ເຈົ້າຮັກແພງລາວບໍ່? ໂຢ ກໍຮັກແພງຫັ້ນແຫຼະເອີຍ. ແລ້ວມື້ໃດເຈົ້າຊິມາເອົາ? ເອົາເມືອມື້ນີ້ແຫຼ້ວ. ໂອ້ ໂຕ ລາວຊິເມືອບໍ່? ເຊັ່ນເກົ່າເຊັ່ນເດີມ. ຖາມແມ່ ແມ່ເຖົ້າກັນຢູ່ໃນເຮືອນ ແມ່ເຖົ້າກໍຂຶ້ນມາພີ້ລູກລາວວ່າ. ເອີ ແລ້ວຂ້ອຍກໍພາກັນຂຶ້ນ ບັດນີ້ໄປມື້ນັ້ນມັນຫ້າຄົນ ນ້ອງຊາຍຂ້ອຍ ແລ້ວກໍສ່ຽວຂ້ອຍ ແລ້ວກໍຫຼານຊາຍ ຫຼານສາວ ເຈົ້າ ໄປນຳກັນຫ້າຄົນ. ພາກັນຂຶ້ນເຮືອນ ມັນຊື້ເບຍນີ້ 5 ລັງ ແລະນ້ຳ ເປັບຊີ ນ້ຳມັນ ບໍ່ ນ້ຳເປັບຊີນັ້ນ ອັນນີ້ນັ້ນລັງໜຶ່ງ ເອີ ແພັກໜຶ່ງ ລັງໜຶ່ງ ແລະອັນນ້ຳກິນອີກກໍຫ້າ ເອີ ໄປຊື້ຊີ້ນອີກ ຊີ້ນໝູ ເອີ ກໍລ້ານໜຶ່ງ. ໂອ້ ແລ້ວກໍຊື້ອັນ ທີ່ສັງແດ່ ຫຼາຍຢ່າງນະ ຊື້ໄປ ຂະໜົມຫັ້ນແຫຼ້ວເນາະ. ຄົນວ່າເຫຼືອເຮືອນແລ້ວບັດນີ້ ແລ້ວຂຶ້ນໄປແລ້ວກໍ ແມ່ເຖົ້າວ່າ ຫຼາຍໄດ໋ຂະດອງນີ້ ລູກເອົາໄດ້ບໍ່ວະ ເອົາຫຼາຍປານໃດເນາະ. ງົວນະກໍມີງົວເປັນງົວຕາຍໄດ້ວ່າຊັ້ນ ໄດ້ວ່າເທິງຕາຍເທິງເປັນ ສອງໂຕນີ້ເນາະ. ໂຕເປັນນັ້ນຂ້າ ອັນໂຕຕາຍນັ້ນຂ້າ ໂຕເປັນນັ້ນລ້ຽງ. ເອີ ເອົ້າ ຈັກມັນຫຼາຍໂຕແທ້ແມ່ເຖົ້າ ໂຕດຽວບໍ່ໄດ້ ບໍ່ໄດ້ຮີດແນວນັ້ນ ເອົາ ຢູ່ໃສໃຜຄືກັນ ຄັນເອົາໄດ້ແລ້ວກໍເອົາ ຮັກ ແຕ່ວ່າມື້ງາມຍາມດີພຸ້ນດອກ ຈະເອົາມາ ມື້ນີ້ນະໝູໂຕໜຶ່ງ. ເອີ ເງິນນັ້ນ 5 ລ້ານກັບ ອັນເຂົ້າພ້ອມນັ້ນນະ 5 ລ້ານ ມື້ນັ້ນ 5 ລ້ານ ໃຫ້ແມ່ເຖົ້ານັ້ນນະ. ບາດນີ້ລະເຂົ້າຫຼັກບ້ານນັ້ນ ຫຼັກບ້ານລະເມືອງ 3 ລ້ານ. ໂອ້ ແລະໝໍລ່າມອີກກະ 3 ລ້ານອີກໄດ໋ ໝໍລ່າມນະ. ໂອ້ ໝໍເປັນລ່າມນະ ຜູກແຂນນັ້ນ. ແລ້ວກໍແລ້ວໂຕນັ້ນແຫຼະກໍ ອັນນີ້ຖືວ່າໝົດ 11 ລ້ານ ຊິໄລ່ໃສ່ອັນ ແມ່ນບໍ່? ແມ່ນແລ້ວ ພໍ່ໃຫຍ່ 11 ລ້ານໄດ້ຮະ. ບັດນີ້ໄລ່ໃສ່ເທິງນ້ຳ ເທິງໝູ ເທິງໄປຫຍັງບໍ່ຫັ້ນນະ ໝູນັ້ນກໍ ອັນຊື້ໄປແຕ່ພີ້ນັ້ນ 7 ແສນ ໝູນ້ອຍນະ. ໂອ້ ແຕ່ວ່າໝູນ້ອຍສ່ຳຂານີ້ກໍໄດ້ເຂົາອະ ບັດໄປຮອດພຸ້ນແລ້ວມັນເຫ່ຍຊະ ມັນອອກແຕ່ຖົງນັ້ນພຸ້ນ ນ້ອງປຸຍນະ. ໂອ້ຍ ໄປແລ້ວເຫັນແຕ່ຖົງບັດນີ້ແຫຼະ ແລ້ວໄດ້ຊື້ໃໝ່ບັດນີ້ ໝູນັ້ນກໍລ້ານ 8 ແສນ. ພໍດີເປັນໝູປ່າເລີຍເນາະ ມັນແລ່ນປ່າເນາະ. ແມ່ນ ມາເຮັດນຳອັນຜີເຂົາເຈົ້ານະ ຈັ່ງໄດ້ເອົາມານະ. ແຕ່ເຂົາບໍ່ທັນຂ້າດອກ ເອົາເງິນໃຫ້ໝໍລາບຫັ້ນແຫຼະໄປຊື້ ລ້ານ 8 ແສນນະ ໃນຫັ້ນດອກ. ແລ້ວກໍເລີຍພາກັນມາ ບັດນີ້ມາແຕ່ມື້ນັ້ນແລ້ວກໍແມ່ເຖົ້າກໍມາ ນ້ອງສາວຜູ້ໜຶ່ງ ແລ້ວກໍປ້າລາວຜູ້ໜຶ່ງ ມານຳກັນມື້ນັ້ນນະ ມາສົ່ງນີ້. ແລ້ວກໍພໍ່ໃຫຍ່ບ້ານເພິ່ນຫັ້ນແຫຼະເວົ້າຢູ່ ດຽວນີ້ເຈົ້າຊິບໍ່ມາສົ່ງລູກສົ່ງຫຼານເຈົ້າບໍ່? ດຽວນີ້ຫັ້ນ ລາງເທື່ອເມືອບັດລູກເຕັມເຮືອນຢູ່ ຢາກໄດ້ຜູ້ທີໜຶ່ງທີສອງຂຶ້ນມາກໍມີໄດ໋. ເອົາແລ້ວ ເມຍກໍມີເປັນສອງເປັນສາມກໍມີໄດ໋ ວ່າຊັ້ນນະ. ໂອ້ ກໍເລີຍມາເບິ່ງ ບໍ່ ເລື່ອງຄົນນີ້ມັນຂີ້ຕົວະໄດ້ໄດ໋. ເອົາເລີຍ ຢາກໄດ້ໃໝ່ອີກຊັ້ນນະ. ໂອ້ ກໍຈຳເປັນແຫຼະ ກໍແມ່ເຖົ້າກໍມາ ບັດນີ້ນ້ອງສາວກໍມາ ບັດນີ້ແມ່ເຖົ້າປ້າລາວກໍມາ ບັດນີ້ມາເບິ່ງ ບາດນີ້ແຫຼະກໍມາ ແລ້ວກໍເບິ່ງເອົາ. ລາວກໍເບິ່ງ ຍັງແມ່ເຖົ້າມານີ້ກໍເຕັມໃຈບໍ່ພໍ່ໃຫຍ່? ເຕັມໃຈ ລາວກໍຖາມລູກລາວ ໂອ້ ໄປເປີດເນາະ ໄປເປີດແລ້ວເພິ່ນ ມຶງຊິຢູ່ບໍ່ ມຶງ ລາວກໍບໍ່ມີກໍຢູ່ ຢູ່ລາວນະ ຢູ່ແລ້ວກໍເມືອ ກູຊິເມືອລາວວ່າ. ຄັນວ່າຊິຢູ່ແລ້ວ ເວົ້າຄັກແນ່ໄດ໋ລາວວ່າ ບັດເມືອແລ້ວບັດວ່າ ຄິດຮອດບ້ານ ຄິດຮອດເຮືອນ ຄິດຮອດພໍ່ຮອດແມ່ ບັດຊິເວັນລາວອີກແລ້ວ ເມືອສົ່ງມຶງບໍ່? ແຕ່ລະມື້ນັ້ນ ແມ່ເຖົ້ານັ້ນໂທມາຖາມຄູ່ມື້ນະ ມຶງຢູ່ໄດ້ບໍ່? ໂອ້ຍ ຢູ່ໄດ້ ລາວກໍແພງເຮົາຢູ່ນະ. ລາວບໍ່ໄດ້ວ່າຫຍັງ ນະ ແລ້ວແຕ່ເຈົ້າເດີ ເວົ້າໂລດໄດ໋. ຄັນວ່າ ໂອ້ຍ ຢູ່ບໍ່ໄດ້ ກິນບໍ່ໄດ້ ບໍ່ເປັນແລ້ວ ກໍຄືກັນສັນຍາກັນມື້ນັ້ນແຫຼະ ກໍສົ່ງຂ້ອຍທີ່ວ່າເອົາໄປແລ້ວນະ ບໍ່ເອົາ ບໍ່ສົ່ງ ບໍ່ນັ້ນ ລາວບໍ່ເມືອ ລາວວ່າ ເບິດເທົ່ານີ້ຊີ້ນະ. ເຂົາເບິດເທົ່ານີ້ແຫຼະກໍຢູ່ ບໍ່ເປັນຫຍັງດອກ ແຕ່ວ່າຫາແຕ່ມື້ນັ້ນ ຈັກມື້ໃດແລ້ວຊິໄປສົ່ງງົວໃຫ້ເພິ່ນແລ້ວກໍມາ. ຄິດວ່າ ຈັກກໍຄິດໃນໃຈນີ້ນະ ມື້ນີ້ລູກຊາຍນີ້ຊິມາໄຖນານີ້ໃຫ້ ໂອ້ ໄຖນາ ໄຖຫຸດນີ້ ໄຖ ໄຖຫຸດໄວ້ເນາະ ໄຖຫຸດໄວ້ແຫຼະ. ບັດນີ້ນ້ອງຊາຍລາວນີ້ ນ້ອງຄິງກັບລາວນີ້ ຊິມາໄຖ ມາໄຖຄາດດຳບັດນີ້ນະ. ໂອ້ ຈັ່ງຊີ້ດອກ. ໂດຍ ແລ້ວເວົ້າແລ້ວນ້ອງ ອັນແມ່ເຖົ້ານັ້ນໂທມາເຊົ້ານີ້ ໃຫ້ໄຖແມ່ໂລດ ຊິເອົາຜູ້ນີ້ນະເມືອໄຖເມືອຄາດໃຫ້ດຳຢູ່ພຸ້ນ ແມ່ເຖົ້ານັ້ນກໍຊິເອົາມານະບັດນີ້. ໂອ້ ເອົາເຖິງແມ່ເຖົ້າມາດຳນີ້ ເຂົາກໍມີນາເດ້ ແລ້ວໄວຢູ່ດອກປີນີ້ ມີຄົນມາດຳນາ ໄວຊ້າໆ ຈົນເຖົ້າແລ້ວເນາະ ບໍ່ແລະ ແມ່ນແລ້ວ ບໍ່ແມ່ນວ່າອັນນັ້ນ ຈົນເຖົ້າແລ້ວເດ້ ບໍ່ແພດເອີຍ. ໂດຍ ບໍ່ແມ່ນວ່າມາມື້ນີ້ມື້ອື່ນ ໂອ້ຍ ຄົນມາຫຼາຍນັ້ນແລ້ວ ນາຂ້ອຍນີ້ແຕ່ເກົ່ານັ້ນແປດຄົນດຳ ແປດຄົນດຳ ແຕ່ສະເພາະດຳນີ້ ຍັງຢາກເຂົ້າເປັນເດືອນພຸ້ນໄດ໋ຈັ່ງແລ້ວ ມັນບໍ່ໄດ້ນ້ອຍປານໃດໄດ໋. ລົງໄປກໍຜູ້ເນາະ ຮອດຫຼອນຮອດຫ້ວຍພຸ້ນ ວ່າເຕີບໜຶ່ງແລ້ວ ປີໜຶ່ງ 4 ແສນເດ້ ອັນເສຍພາສີ. ໂອ້ ກໍຄິດວ່າ ນາເຟືອງເດ້ນີ້ເນາະ ເສຍພາສີ 4 ແສນນັ້ນແຫຼະ. ຄັນເປັນເຂົ້າກໍ 300 ປາຍ 370 ແຕ່ເຂົານີ້ແຫຼະມາເຮັດນີ້ ຂ້ອຍຂາຍແລ້ວຖົງໜຶ່ງພຸ້ນ ລຸ່ມພຸ້ນ ແຕ່ບໍ່ຂາຍນີ້ເຮັດບໍ່ແຕກເລີຍນະ ບໍ່ແຕກແລ້ວ ຄົນໜ້ອຍນີ້ ບໍ່ແພດໄຫວຢູ່ບໍ່? ບໍ່ໄຫວເດ້ ເຮັດສອງຄົນກັບເມຍໄດ້ໄຫວບໍ່? ບໍ່ໄຫວ ບໍ່ໄຫວ ໜ້າຖົງໃຫຍ່ ແຕ່ຂ້ອຍເອົາອັນ ແຕ່ຂ້ອຍເຮັດຜ່ານມານີ້ ຍັງບໍ່ທັນມີລູກເຂີຍມາເຮັດນຳ. ເອົາແລ້ວ ຄັນລູກໃພ້ນີ້ເຮັດ ລູກໃພ້ ເອົາລູກໃພ້ກັບລູກຊາຍມາເຮັດນີ້ແມ່ ມີຢູ່ ລູກເຂີຍນີ້ບໍ່ ລູກສາວກໍຫຼາຍຢູ່ ສີ່ຫ້າສາວ ຍັງບໍ່ເຫັນມາຈັກເທື່ອເນາະ ກໍຍັງບໍ່ຢາກ ໝໍໃດເອົາ ເອົາໄປເມືອເລີຍ ໄປໄທເລີຍ ໄປໄທເລີຍ ຄືວານນີ້ລະມາແຕ່ໄທພຸ້ນ ລູກສາວ ລູກເຂີຍ ລູກຊາຍ ລູກອັນຫຼານຊາຍ ອັນນັ້ນຕູ້ຈານ ລູກເຂີຍຢ້ານນາຫຼາຍເດ້ ຢ້ານເຮັດບໍ່ແຕກ ມັນບໍ່ແມ່ນ ເຂົາກໍມີພໍແລ້ວ. ໂອ້ ຄືເບິ່ງເງິນແມ່ນບໍ່? ຄັນຈຳເຮົານີ້ກໍຊິໄດ້ຢູ່ດອກ ຫາກວ່າຄັນຢາກໄດ້ນັ້ນ ເຂົາໄປຊື້ດິນຢູ່ຕະຫຼາດສະຫວັນໄທໄຊນີ້ ລູກສາວກັບລູກເຂີຍມາວານນີ້ ຊິໄປປູກເຮືອນຢູ່ຫັ້ນ ໂອ້ ໃກ້ໆຕະຫຼາດຫັ້ນອີກ. ໂດຍ ເຂົາຊື້ຈັກລ້ານເທົ່າໃດ ໂອ້ ກໍບໍ່ໄດ້ໃຫຍ່ນະ ພໍດີແຕ່ລົມເຮືອນນີ້ແຫຼະເຂົາ. ໂດຍ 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 ລົມເຮືອນເຂົານີ້ແຫຼະ ຫາກກະຢ່າເຂົາ ເຂົາຢາກຢູ່ພຸ້ນແຫຼະ ຄືວານນີ້ແຫຼະມານີ້ ເຮົາກໍຍັງບໍ່ທັນໄດ້ຊ່ວຍເຈົ້າຫຼາຍເດ້ພໍ່ເອີຍ ແລ້ວຊ່ວຍຊ່ຳເຮົາມີນີ້ແຫຼະວ່າຊັ້ນນະ ມາເອົາບັດ ເອົາອັນນັ້ນນະ ເອົາໃບສຳມະໂນໄປເຮັດບັດນີ້ນະ. ໂດຍ ເພິ່ນນັ້ນເອົາເມືອເຮັດບັດ. ຕູ້ຈານ ເມຍທີ່ເອົາມານີ້ອາຍຸເທົ່າໃດນະ? 26 ປີ. ໂອ້ ໂຕ ເມຍ 20 ປາຍປີບາດນີ້. ໂອ້ ເອົາໃຫຍ່ກໍເອົາມາແຫຼະເນາະ ນ້ອຍກໍເອົາມາ ຜ່ານມາເບິດແລ້ວ 10 ປາຍກໍເອົາມາແລ້ວ. ເອີ 10 ປາຍກໍເອົາມາແລ້ວ ແລ້ວກໍພໍປານນັ້ນ ບາດນີ້ຊິເອົາເບິ່ງອີກບາດນີ້ ຫາກຕາມຜູ້ນີ້ນັ້ນ ຄັນບໍ່ອັນນັ້ນອີ່ຫຼີນັ້ນ ຄືຊິບໍ່ເມືອດອກ. ໂອ້ ຕາມໃຈຄິດນີ້ນະ ເບິ່ງປະຫວັດນີ້ ເພາະວ່າລາວຄອບຄົວໄຮ່ນາຕາກ້າມັນກໍບໍ່ມີ ຄັນວ່າຊິຄິດວ່າ ໂອ້ຍ ຜູ້ນີ້ປະຜົວນີ້ຊິເມືອຢູ່ໃນຫັ້ນໃນນີ້ ກໍເຮືອນລາວກໍໄດ້ນ້ອຍນະ. ໂອ້ ຢູ່ກັບລູກລາວນະ. ໂດຍ ຊິຊ່ຳນີ້ລະ. ນອນພໍດີວຸດວິດຫົວວິດຕີນນີ້. ລູກສາວພ້ອມບໍ່ ອາຈານ? ຈັກຄົນລູກລາວ? ລູກລາວສອງ. ໂອ້ ໂອ້ຍ ລູກກໍຍັງນ້ອຍໆ ຫົວນີ້. ໂດຍ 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 ໂດຍ. 4 ປີ. ເອີ ແຕ່ພໍດີເປັນຕາແພງເດ້ນະ. ເອີ 4 ປີ ພໍດີແພງ ອັນອີນ້ອຍນະແນງເປັນຕາແພງນະແມ່ຍິງນະ. ຫາກແມ່ເຖົ້າລ້ຽງເອົາຕັ້ງແຕ່ນ້ອຍພຸ້ນ. ໂອ້ ໂຕ ເພິ່ນບໍ່ມາຢູ່ເດ້ເນາະ ແມ່ເຖົ້າບໍ່ໃຫ້ເດ້ເນາະ. ຈະເອົາມາຢູ່ພີ້ ຟັງເບິ່ງຫັ້ນແຫຼະ ລາວກໍດີ. ໂອ້ ລາວກໍຊິໄປລ້ຽງໄປບໍ່ນັ້ນ ຫາກຄືວ່າແລ້ວ ບໍ່ມີຜູ້ຢູ່ນຳລາວ. ລາວກໍດີ ລາວກໍຊິລ້ຽງພໍໄດ້ເລັກນ້ອຍແຫຼະ ອັນອ້ອຍໆ ລາວວ່າ ຊູນັ້ນຫາເອົາໃໝ່ ລາວວ່າ ໂຢ. ໄຫວບໍ່ລະຕຸຈານ? ເອົາໃໝ່ໄດ໋ ລາວບອກນະ. ຈັ່ງວ່າແຫຼະ ໃຈຄິດນີ້ ຄັນວ່າເນື້ອໜັງສົມບູນຄືຄູ່ມື້ນີ້ນັ້ນ ໂຢ ໂຢ ບໍ່ໄດ້ເຫິງໃດ໋. ໂຢ ປີໜ້າຈັ່ງມາເບິ່ງໂລດແລ້ວເນາະ. ເອົາແລ້ວ ຂ້ອຍແນ່ໃຈເນາະ ບໍ່ໃຫ້ຂາດ ບໍ່ໃຫ້ວິດເດືອນ 3 ດອກນີ້. ອໍ ໂຕ ຂ້ອຍຄິດນີ້ນະ ຄືສະໄໝຄູ່ມື້ນີ້ນະ ຫາກເວົ້າບໍ່ໄດ້ແມ່ນບໍ່? ຜີຂ້າມາຢຽບກໍເວົ້າບໍ່ເປັນແລ້ວ ຄັນວ່າຄືຊຸມື້ນີ້ບະ ຂ້ອຍວ່າບໍ່ຄວາມເດືອນ 3 ເດ້ປີໜ້ານີ້. ເອົາແລ້ວ ລາວກໍບໍ່ໄດ້ຂັດຂິນອັນໃດ ລາວວ່າໄດ້ກໍໄດ້ ລາວວ່າເຈົ້າຢາກໄດ້ ຂ້ອຍກໍຊິໃຫ້ໄດ້. ພ້ອມຢູ່ແມ່ນບໍ່ຕຸຈານ? ເຈົ້າບໍ່ໄດ້ກິນຢູກກິນຢາບໍ່? ລາວວ່າບໍ່ກິນ ລາວວ່າກິນ ໂຕ ຂ້ອຍບໍ່ເຄີຍກິນຢາ ລາວວ່າ. ເອີ ຕາມເຈົ້າແຫຼະ ວ່ານັ້ນນະ ຂ້ອຍກໍຢາກໄດ້ລູກ ຢາກໄດ້ເພື່ອຫຍັງ ເພື່ອວ່າຂ້ອຍກໍເຖົ້າແລ້ວ ແລ້ວກໍຢາກໃຫ້ອັນມີຜູ້ສືບໜໍ່ແທນແນວນີ້ແຫຼະ ຄືກັນກັບແມ່ຕູ້ຜູ້ຂ້ອຍເອົາໄປຜ່ານໄປແລ້ວແຫຼະ ຂ້ອຍຮອດຊິຊື້ເອົາພຸ້ນໃດ໋. ອັນລູກນີ້ບໍ່ໄດ້ກໍຢ່າມັນ ເພາະວ່າມາສືບໜໍ່ແທນແນວ ຂ້ອຍກໍມີມູນມີມັງເນາະ. ແມ່ນລະ ເລື່ອງໜຶ່ງຂ້ອຍກໍມອບໃຫ້ເມຍນີ້ ເມຍຜູ້ນີ້ມານີ້ ອັນນານີ້ນະ ສ່ວນໜຶ່ງ ສ່ວນໜຶ່ງຂ້ອຍກໍຊິໃຫ້ລູກຊຸມເກົ່າຫັ້ນແດ່ ປັນກັນນະ. ໝໍເຂົາຊິມາລ້ຽງຂ້ອຍເດ້ລູກນັ້ນ ຄືກັນກັບປີນີ້ແຫຼະ ນີ້ຊິມາໄຖໄຮ່ໄຖນາໃຫ້ຂ້ອຍນີ້. ເອີ ແຕ່ຖາມພໍ່ນີ້ຊິອັນຢອດເອົາບໍ່ ຫຼືວ່າຊິດຳ ບາດນີ້ລະ ທັງນ້ອງຊາຍນ້ອງເມຍຜູ້ນັ້ນຊິມາໄຖມາຄາດໃຫ້. ເອີ ແລ້ວເຂົາກໍບັດບໍ່ມີນາບາດນີ້ນະ ອາໄສວ່າຊິມາເຮັດໃນກິນຢູ່ນີ້ນະ ແລ້ວກໍມາໂລດແລ້ວອະ. ລົດໄຖຂ້ອຍກໍມີ ພຽງຂ້ອຍຄົບເບິດແຫຼະ ຈັກດູດໂນນນ້ຳຂ້ອຍຄົບເບິດ ຢູ່ໃນນີ້ນະ. ຄ່າຫຍັງ? 3-4 ເຮັດເນາະ. 3-4 ເຮັດນານີ້ ຂ້ອຍບໍ່ເຄີຍອຶດເຂົ້ານຳນານີ້ຈັກເທື່ອ ຕັ້ງແຕ່ຂ້ອຍເກີດມາແລ້ວ ມີແຕ່ຂາຍ. ອອກແນວນັ້ນບໍ່ໃຫຍ່? ເອີ ອັນອຶດນະບໍ່ໄດ້ອຶດຈັກເທື່ອ. ປີກາຍນີ້ກໍເຂົານີ້ເຮັດແມ່ນບໍ່? ຂ້ອຍເອົາ 100 ປາຍນີ້ 160 ສອບນີ້ຂ້ອຍເອົານີ້ ປີກາຍນີ້. ຂ້ອຍກໍປາມ້ຽນກິນ 60 ນີ້ 100 ນັ້ນຂ້ອຍກໍຂາຍ ເຂົາມາແກ່ເອົານີ້ໂລດ. ປີນີ້ນີ້ ເດືອນນັ້ນ ເດືອນ 2 ນີ້ ເອົາເຂົ້າຂຶ້ນເລົ້າເບິດແລ້ວ ເດືອນ 2 ນີ້ຂ້ອຍຂາຍ 100 ໜຶ່ງແຫຼະນີ້ ເຂົ້າໃນເລົ້ານັ້ນໃດ ເຂົາມາແກ່ເອົານະ. ເອົາມ້ຽນໄປຍັງ ເອົາເຂົ້າມ້ຽນ ຄືວ່າ 40 ນັ້ນແຫຼະປີນີ້. ໂອ້ ແມ່ເຖົ້າມານີ້ກໍມື້ນັ້ນກໍເອົາໃຫ້ສອງມື້ ຂ້ອຍໄປອັນ ຂຶ້ນໄປອັນຂໍເມຍ ເວົ້າກັນກັບເມຍນີ້ກໍຊີ້ຂຶ້ນໄປໃຫ້ເພິ່ນສອງ. ເພິ່ນຊີ້ເລີຍເນາະ ເບິດນຳກັນແຫຼະ ເຂົ້າໃນເລົ້ານີ້ ຄັນວ່າເພິ່ນເບິດແລ້ວກໍຊິຊີ້ ແລ້ວກໍໃຫ້ນ້ອງຊາຍລົງມາເອົາ. ຊັ້ນດອກ ຄືເມື່ອກີ້ນີ້ແຫຼະນີ້ກໍ ເອົາຍັງ ຄ່າລົດຄ່າເຮືອກໍບໍ່ມີ ແມ່ເຖົ້ານະ ສາມຄົນນະ ຂ້ອຍໃຫ້ລ້ານ 5 ແສນ. ໂອ້ ສະເພາະອັນເຂົ້າມາກິນນັ້ນນະ ອັນເງິນເມືອຄ່າລົດນັ້ນ ຫາກແຕ່ບໍ່ເບິດດອກ ເພື່ອຢູ່ເພື່ອກິນນັ້ນແຫຼະ ກັນໄວ້ເດ້ເນາະ ຕຸຈານເນາະ ຢ້ານຕົກລົດຕົກລາງເນາະ. ແຕ່ຈ້າງເມືອເວລານີ້ກໍ 3 ແສນ ເບິດເທົ່ານັ້ນ ກໍເຫຼືອຜູ້ໜຶ່ງອັນນັ້ນ ຕົກຢູ່ 9 ແສນ ເດ້ ສາມຄົນເນາະ ໃຫ້ແມ່ເຖົ້າໄດ້ເງິນ ຜູ້ມານຳກັນນັ້ນກໍເອື້ອຍລາວກັບລູກລາວ ເງິນນັ້ນລາວເປັນຜູ້ຖືນະ ໃຫ້ລາວໂລດ ນີ້ໃດ. ແຕ່ວ່າລາວວ່າ ກູນັ້ນ ສູຍັງຊິໄປເມືອໜ້າຢູ່ແຫຼະ ກູຊິເອົາເມືອສາກ່ອນເດັກນ້ອຍນີ້ ຖ້າສູມາແຕ່ພຸ້ນແຫຼະ ສູເມືອອັນສົ່ງຮີດສົ່ງຄອງແຫຼະ ສູຢາກໄດ້ມາກໍເລີຍເອົາມາ ທາງເມຍນີ້ບໍ່ຢາກເອົາມາໃດ໋. ຢາກເອົາໃໝ່ຢ່າງດຽວ. ເອີ ບໍ່ ລາວເອົາປະ ເຂົາຢູ່ນຳອີ່ແມ່ ເອົາມາຊົນໄປຫຍັງ ພຸ້ນ ເອົາມາແລ້ວມັນແອບມັນອັນນັ້ນກັບລາວນະ. ມັນແອບອີ່ນ້ອຍໆແລ້ວ ນີ້ກັບລາວນະ ລາວບໍ່ເອົາມາ ໝໍນ້ອມຍັງຊິມາໄດ້ວ່າ ໃຫ້ອັນ ເອົາໝາກແງວມາກິນເດີ ວ່າໄດ໋. ໂອ້ ມີໝາກແງວພ້ອມ. ເອົາໝາກແງວ ຫວານ ເອົາໝາກແງວມາບັດນີ້. ຫາເອົາມັນຫວານແດ່ເດີ ມາກິນແດ່ເຮີ້ຍ. ໝາກແງວຫວານເນາະ. ໃຫ້ຫວານ. ຈັດແລ້ວບັດນີ້. ມີຄົບເນາະ ທີມງານກະ. ແມ່ນ. ມີທັງກະປຸກພ້ອມ. ຍັງບໍ່ໄດ້ຄຳຕອບເນາະ ຕຸຈາເນາະ ວ່າມື້ໃດແທ້ຈັດງານ. ຍັງບໍ່ທັນໄດ້ເດີ ອັນນີ້ເດີ ຂ້ອຍກໍຄາຢູ່ເດ້ນີ້ເດ້. ຍັງບໍ່ທັນໄດ້ຫາມື້ຫາຍາມ. ຍັງບໍ່ທັນຫາມື້. ໂຢ ເຫັນພໍ່ໃຫຍ່ໂທ ມາ ຊິບໍ່ເຫິງແລ້ວ. ຕົກໃຈ ບໍ່ເກີນໄດ້ສີ່ຫ້າມື້ຕໍ່ໜ້າໄປນີ້ແຫຼະ. ໂອ້ ຊິເຮັດຢູ່ແລ້ວ. ກໍຕ້ອງໄດ້ຫາເອງຢູ່ແລ້ວ ບໍ່ຍາກຫັ້ນນະ. ແມ່ນບໍ່? ບໍ່ຕ້ອງໄປຫາຜູ້ໃດເດ້. ບໍ່ໄດ້ຫາໃຜດອກ. ແຕ່ຄົນອື່ນກໍຍັງມາຫານຳລາວເດ້ ຫາມື້ເນາະ. ເຮົາກໍເບິ່ງໃນອັນ ຕຳລາໄວລ້ານເນາະ. ມັນກໍມີຢູ່ ຕຳລາຂ້ອຍກໍມີຢູ່. ຕຳລາເອົາຜົວເອົາເມຍຢູ່ໃນເຮືອນ 12 ລາສີຂ້ອຍກໍມີ. ບູຮານ. ວານນີ້ກໍໝໍນະມັນຢູ່ກຸງເທບພຸ້ນແຫຼະ. ງົວພໍ່ນັ້ນເສຍຢູ່ບ້ານໝາກບ້ານນີ້ແຫຼະ. ເສຍມື້ວັນສຸກ. ໂດຍ. ແລ້ວມັນໂທມາໃຫ້ລົງຍາມເບິ່ງວານນີ້ ງົວນັ້ນເສຍຫຼືບໍ່ ປູ່ເອີຍ ປູ່ ມັນຮ້ອງປູ່ດອກ. ໂອ້. ແລ້ວກໍເຮັດໃຫ້ມັນເບິ່ງນີ້ ງົວນະບໍ່ທັນໄດ້ເສຍ ມັນໄປນຳງົວເຂົາ. ຊີ້ນະ ເບິ່ງວານນີ້ ເບິ່ງຍາມໃຫ້ເຂົານັ້ນ. ໂດຍ. ດີດອກ. ຍັງບໍ່ມີໃຜຈັບຫາຍໄປເນາະ. ບໍ່ ບໍ່ ບໍ່. ມັນຫຼົງໄປນຳງົວເຂົາເຈົ້າ. ໄປຫາທິດໃດລະຕຸຈານ? ທິດເໜືອ ທິດໃຕ້? ທິດເໜືອ ທິດເໜືອ. ທິດເໜືອ ທາງພີ້ແຫຼະ ທາງເຮົາຢູ່ພີ້ແຫຼະ. ໂອ້ ຢູ່ນຳງົວເຂົາເນາະ. ໂດຍ ໂດຍ. ຄືກັນກັບໝໍຢູ່ວຽງຈັນນີ້ ເອົາຂຶ້ນໄປຢູ່ ໄປເບິ່ງແມ່ເຖົ້າ. ແຕ່ກີ້ນັ້ນ ເດັກນ້ອຍນະກໍວ່າຊິບໍ່ໃຫ້ເມືອ ບັດນີ້ແຫຼະ ຊິບໍ່ມີໃຜຢູ່ນຳເຂົາ. ແລ້ວສົ່ງເມືອນຳແມ່ ຢູ່ນຳແມ່ເຖົ້ານະ. ເລີຍຢ່າ ມາແຕ່ພຸ້ນຈັ່ງເມືອເອົາ ເພິ່ນວ່າ.